ພວກເຈົ້າມາເບິ່ງແດ່ຄລິບນີ້ ເປັນແນວໃດ? ອັນໃດກະລາວປານ ລາວປານ ລາວປານ ເຈີສາຍຫັດລາວປານ ຟາດເສັ້ນເຫັນແຕ່ຍ່ຽວແຕກໃສ່ບ່ອນ ມັນເປັນແນວໃດ? ລາວເວົ້າວ່າ ຊາວອູຫຼາ ຊ່ວຍກ້ຽວເດີຊາວອູ ມັນວ່າ ນອນລະຕື່ນຊ່ວຍໂພດ ມັນວ່າເນາະ. ເປັນແນວໃດ? ອັນນີ້ຜີສັ່ງເຮັດບັດນີ້ ພີ່ນ້ອງເອີຍເນາະ. ອັນລາວປານນັ້ນ ຄົນດີກໍມີ ຄົນຮ້າຍກໍມີ ຈະເອົາຜູ້ໃດກັນ ຕາມີສອງແກນ ມື່ນເບິ່ງໃຫ້ມັນຄັກໆ ຫູມີສອງຫູເນາະ. ບໍ່ແມ່ນວ່າເຂົາເອົາເງິນມາເຮີດຳເລັກດຳນ້ອຍ ຊະໄປນຳກົ້ນເຂົາຕອດຍອດ ຮອດບໍ່ເບິ່ງຮອດພໍ່ຮອດແມ່ ຮອດບໍ່ເວົ້າຮອດພີ່ຮອດນ້ອງ ກົດໝາຍບ້ານເມືອງ ການຈັດຕັ້ງນາຍບ້ານ ກອງຫຼອນປ້ອງກັນ ບໍ່ຮູ້ນຳຈັກໜ້ອຍ ໄປວັບ ບັດສຸດທ້າຍມາເອີຍ ເງິນສ່ຳເຮົາໃຫ້ເຮົານັ້ນ ຊື້ຊີວິດເຮົາໄດ້ບໍ່? ອັນໜຶ່ງຊີວິດໂຕເອງ ອັນໜຶ່ງເງິນ ພວກເຈົ້າຈະເອົາທາງໃດເນາະ? ມັນຄັກບໍ່ບັດນີ້ເນ? ອັນນີ້ແຫຼະ ບ່າວພອນວິໄລອອກມາເວົ້າມາວ່າ ມາຕັກເຕືອນໃຫ້ພໍ່ແມ່ພີ່ນ້ອງບັນດາເຜົ່າທົ່ວປວງຊົນ ແລ້ວນ້ອງໆ ນຸ່ງໆ ນັກຮຽນນັກສຶກສາ ລູກໆ ຫຼານໆ ຜູ້ທີ່ເກີດໃໝ່ໃຫຍ່ລຸນສືບທອດເຮົາມາ ມີບາງຄົນແມ່ພີ່ນ້ອງຄົນລາວເຮົາຍັງຄອມເມັນເຂົ້າມາຫາບ່າວພອນວິໄລວ່າ ເຈົ້າບໍ່ຕ້ອງປາກ ເຈົ້າບໍ່ຕ້ອງເຊືອກເລື່ອງຂອງເຂົາ ເລື່ອງຄົນອື່ນເຈົ້າບໍ່ຕ້ອງເວົ້າ. ອ້າວ ເລື່ອງຄົນອື່ນຢູ່ ຂ້ອຍເວົ້າຂ້ອຍກໍບໍ່ໄດ້ຫຍັງ ຂ້ອຍບໍ່ໄດ້ເງິນໄດ້ຄຳ ແຕ່ວ່າຢາກເວົ້າເພື່ອພໍ່ແມ່ພີ່ນ້ອງບ້ານເມືອງຄົນລາວເຮົາ ສັງຄົມລາວເຮົາ ຜູ້ຍິງລາວເຮົາ ໃຫ້ມັນມີຄວາມຈົບງາມຕໍ່ແກ່ສັງຄົມ ບໍ່ຢາກໃຫ້ມັນເປັນເລອະເທາະ ບໍ່ຢາກໃຫ້ມັນເປັນ ມີຄວາມເສຍຫາຍ ອອກຈາກກົດໝາຍບ້ານເມືອງເຮົາໄປ ບໍ່ຢາກໃຫ້ມີຫາງສຽງອອກໄປຈາກຕ່າງປະເທດ ວ່າຄົນຜູ້ຍິງລາວເຮົາເມົາມົວຊຸມແຊວປະເທດນັ້ນປະເທດນີ້ ເມົານຳເງິນ ເມົານຳແນວນີ້ ເມົານຳແນວນັ້ນ ບັດສຸດທ້າຍມາຫາງສຽງອອກຈາກຕ່າງປະເທດແລ້ວ ໂອ້ຍ ຄວາມມັນໂດ່ງດັງເສຍຫາຍໝົດປະເທດລາວເຮົາ. ຢ່າງໜ້ອຍເຮົາກໍຢູ່ປະເທດລາວເຮົາ ຄັນເຈົ້າຊິເຮັດໄປເຮັດຢູ່ປະເທດເຂົາພຸ້ນເນາະ ຕັດຊາດໃສ່ປະເທດເຂົາເລີຍ ຂຶ້ນສຳມະໂນຕົວເລກຢູ່ທາງນັ້ນ ຢ່າເອົາມາເປັນຄວາມຜູ້ຍິງລາວເຮົາເນາະ. ຄັນເຈົ້າຊິເຮັດແນວນັ້ນ ເຈົ້າຊິຢູ່ໃສກໍຢູ່ເນາະ ໄປຢູ່ຕ່າງປະເທດແລ້ວຕັດຊາດຢູ່ພຸ້ນ ຂຶ້ນສຳມະໂນຄົວຕົວເລກຢູ່ພຸ້ນ ຢ່າເອົາມາເປັນໃສ່ຊີວິດລາວ. ປານນັ້ນເວລາເວົ້າ ເວລາວ່າ ເວລາໄຫ້ ເວລາຮ້ອງຫາພໍ່ຫາແມ່ ຍັງເວົ້າພາສາລາວ ຍັງອອກເປັນຄວາມລາວ ແລ້ວຂຽນເປັນໜັງສືລາວ ລົງຂ່າວລົງຫຍັງ ລົງໂພດລົງເອີຍ ກ່າວເຖິງພໍ່ເຖິງແມ່ ແນວນີ້ແນວນັ້ນ ບັດໄຫ້ບັດຮ້ອງ ບັດເຂົາທັບເຂົາຕີ ຍັງເວົ້າພາສາລາວ ຄືບໍ່ເວົ້າພາສາເຂົາເລີຍ. ຄັນບໍ່ເຮີເປັນຫ່ວງ ຄັນບໍ່ເຮີຄ່ອຍເວົ້າ ບໍ່ເຮີຄ່ອຍວ່າເນາະພີ່ນ້ອງ ຄ່ອຍເວົ້າຄ່ອຍວ່າກໍເພື່ອຢາກຕັກເຕືອນໃຫ້ພໍ່ແມ່ພີ່ນ້ອງປະຊາຊົນ ຜູ້ຍິງລາວເຮົາ ນ້ອງໆ ນຸ່ງໆ ນັກຮຽນນັກສຶກສາ ໃຫ້ເປັນຄົນຮູ້ຜູ້ດີ ບໍ່ຢາກໃຫ້ຈວບແບບນີ້ ຕັກເຕືອນກັນໄປເນາະພີ່ນ້ອງເນາະ. ບໍ່ແມ່ນວ່າຄ່ອຍເວົ້າຄ່ອຍຊິໄດ້ຫຍັງ ເພື່ອວ່າຢ່າງໜ້ອຍເຮົາກໍຢູ່ແຜ່ນດິນຕອນດຽວ ທຸງຊາດອັນດຽວ ເປັນຄົນລາວອັນດຽວ ຕັກເຕືອນກັນໄປ ບໍ່ຢາກໃຫ້ເປັນແບບນີ້. ຖ້າຜູ້ໃດເຮັດ ຖ້າຜູ້ໃດກະທຳ ຖ້າຜູ້ໃດເຮັດຜິດກົດໝາຍ ຫຼືໄປບໍ່ໃຫ້ການຈັດຕັ້ງພໍ່ແມ່ພີ່ນ້ອງ ລູກໆ ຫຼານໆ ບໍ່ວ່າແຕ່ໄທບ້ານໄທຊ່ອງ ຫຼືວ່າຈະເປັນເຈົ້າໜ້າທີ່ຕຳຫຼວດໄດ້ຮັບຮູ້ເນາະ ທາງພາກລັດຂັ້ນເທິງໄດ້ຮັບຮູ້ ຜູ້ໃດຮັບໄປໃນນັ້ນຕາຍຄືຕົວໝາກໍຢ່າມັນ ບໍ່ຕ້ອງມາເວົ້າເນາະພີ່ນ້ອງເນາະ. ເດີ ຜູ້ໃດຍັງຟືນດື້ນະ ຈະເຮັດກໍເຮັດ ຈະໄປກໍໄປ ແຕ່ເວລາໄຫ້ເວລາຮ້ອງ ບັດເຂົາທັບບັດເຂົາຕີ ຢ່າອອກໜ້າຈໍ ຢ່າມາໂພດວ່າ ເອົາຜົວຄົນຈີນ ຄົນນີ້ອະ ແນວນີ້ແນວນັ້ນ ບໍ່ດີອະ ກະວຶດໂອ້ຍ ກະຍອດກະບານຕະລິແລ້ວເຢືອງກະໂຊບ ໂອຈູຍົງມາ ໂອ້ຍ ຢາດເບີເດີ ກະດີຢາຮັບເອົາແນ່ ໂອຊີວິດຕະກຸງເດ້ ຈິຢາມມັນຕູອຽກເມີ ຈິຢາມແຕງເມີ ຢາມແກລນຕູອຽກເມີ ຍາມເດຈິຢອມອາເມີເນີງ ບັດຢໍແລ້ວກໍຢາມເສນາຈອນນີ້ຕຶງວືດຕຶງວືດ ເມີມັດຈົນຢີມມັດຈົນແກລງ ອົມຕາລຽນຍັບຍັບແນວນີ້ຊະ ເຮີ້ຍ ນະບິເລົ່າ ເດຮັກຢໍ ມັດມຶງວຶດມັດມຶງປູ້ ເກືອບຈະຫານກໍຢາມເດ ຢາມແກລນຕຸອຽກ. ເອົາເນາະ ພີ່ນ້ອງ ກໍຈະຂໍຝາກເຖິງຜູ້ຍິງລາວຂອງເຮົາເນາະ ກ່ອນຈະເຮັດຫຍັງລົງໄປໃຫ້ຄິດດີໆ ໃຫ້ເປັນການລະບຽບຮຽບຮ້ອຍ ເພື່ອບໍ່ໃຫ້ມີຫາງສຽງອອກຈາກປະເທດ ມັນຊິເສຍຫາຍໃຫ້ສັງຄົມຜູ້ຍິງລາວເຮົາທົ່ວປະເທດເນາະ ພີ່ນ້ອງເນາະ. ເພື່ອຕັກເຕືອນ ຢາກໃຫ້ລູກໆຫຼານໆເຮົາ ໃຫ້ເປັນຫູເປັນຕານຳກັນ ໃຫ້ເປັນຫຼັກເປັນເສົາໃຫ້ລູກໃຫ້ຫຼານ ໃຫ້ບ້ານໃຫ້ເມືອງ ຜູ້ທີ່ສືບທອດເຮົາມາ ໃຫ້ເປັນການລະບຽບຮຽບຮ້ອຍ ສັງຄົມລາວເຮົາຈັ່ງຊິໄດ້ຈົບງາມເນາະ ພີ່ນ້ອງເນາະ. ເອົາ ສ່ຳນີ້ແຫຼະ ນາຍບ້ານຝາກໃຫ້ໝົດທຸກຄົນ. ເອົາ ຝາກກົດໄລກົດແຊ ກົດຕິດຕາມອອກໄປ ເພື່ອຕັກເຕືອນກັນເນາະ ພີ່ນ້ອງເນາະ. ເອົາ ຂໍຂອບໃຈ.